ເທຣດ Binary Option ມັນຍາກບໍ່ ຫຼື ມັນງ່າຍ? ໃນຄລິບນີ້ດາວຕຸ້ຍຈະມາອະທິບາຍໃຫ້ທຸກຄົນເຂົ້າໃຈແບບງ່າຍໆເລີຍ ໃນການເທຣດໃນແພລດຟອມຂອງ XR Trade. ດຽວໄປເບິ່ງນຳກັນເລີຍ. ນັ້ນເນາະ ດຽວຕຸ້ຍຈະມາແນະນຳໃນການເທຣດໃຫ້ທຸກຄົນເຂົ້າໃຈງ່າຍໆເລີຍ ກ່ຽວກັບການເທຣດ Binary Option ຫຼື ການເທຣດໃນແພລດຟອມຂອງ XR Trading. ຊຶ່ງກ່ອນທີ່ທຸກຄົນຈະເຂົ້າໄປເຂົ້າໃຈກ່ຽວກັບການເທຣດເນາະ, ຕຸ້ຍຢາກໃຫ້ທຸກຄົນເຂົ້າໃຈໃນຂໍ້ມູນພື້ນຖານໃນກ່ຽວກັບການກົດອອກອໍເດີເນາະ. ໃຫ້ທຸກຄົນສັງເກດເບິ່ງທີ່ບ່ອນວ່າຊື້ ແລະ ຂາຍ ຫຼືວ່າປຸ່ມທີ່ມັນເປັນປຸ່ມສີຂຽວ ແລະ ປຸ່ມສີແດງໃນຈຸດນີ້. ໃຫ້ທຸກຄົນເຂົ້າໃຈນະຈຸດນີ້ເນາະ, ຈຸດນີ້ຄືເປັນຈຸດທີ່ເຮົາສາມາດການກົດຄຳສັ່ງທີ່ວ່າ ໂອເຄ ເຮົາຈະໄປຊື້ ຫຼື ໄປຂາຍ. ຊຶ່ງໃນຄຳສັ່ງໃນຈຸດນີ້ເນາະ ມັນຈະມີຊ່ວງເວລາທີ່ມັນອອກອໍເດີໄດ້ ແລະ ຊ່ວງເວລາທີ່ມັນບໍ່ສາມາດອອກອໍເດີໄດ້. ເວົ້າງ່າຍໆ ຄືຈຸດທີ່ເຮົາກົດໄດ້ ແລະ ຈຸດທີ່ເຮົາກົດບໍ່ໄດ້. ໃຫ້ທຸກຄົນມາສັງເກດເບິ່ງເວລາໃນຈຸດນີ້ເນາະ. ຖ້າຫາກວ່າເວລາໃນຕົວນີ້ນະ ມັນຈະນັບຖອຍຫຼັງ 30 ວິນາທີຕໍ່ໜຶ່ງແທ່ງທຽນ ເຫັນບໍ່? ຕໍ່ໜຶ່ງແທ່ງທຽນໃນແບບເນີ້ຍ 30 ວິນາທີ ກໍຄືຖ້າເປັນຈຸດທີ່ເຮົາສາມາດກົດອອກອໍເດີໄດ້. ເວລາມັນນັບຖອຍຫຼັງຕົວນີ້ ປຸ່ມຊື້ ແລະ ປຸ່ມຂາຍ ມັນຈະເປັນສີເຂັ້ມ ຊຶ່ງເປັນຊ່ວງເວລາທີ່ເຮົາວິເຄາະເພື່ອອອກອໍເດີ. ເຮົາສາມາດທີ່ຈະກົດອອກອໍເດີໄດ້, ກົດໃນຊ່ວງໃດກໍໄດ້ ແຕ່ບໍ່ໃຫ້ມັນເຫຼືອສູນໃນຊ່ວງ 2 ວິ 3 ວິ ຫຼື 5 ວິກໍໄດ້ ເຫັນບໍ່? ເຮົາສາມາດກົດໃນຊ່ວງນີ້. ແຕ່ຫຼັງຈາກທີ່ເວລາມັນເບິດໄປປຸບ ແລ້ວມັນປ່ຽນເປັນແທ່ງໃໝ່ ເຫັນບໍ່? ລະຫວ່າງຊື້ກັບຂາຍໃນຈຸດນີ້ ມັນຈະເປັນສີທີ່ຈາງລົງ, ມັນເປັນຈຸດທີ່ເຮົານັ້ນລໍຜົນ, ເປັນແທ່ງທຽນທີ່ລໍຜົນ ເຫັນບໍ່? ຈາກທີ່ໃນແທ່ງກ່ອນໜ້າເນີ້ຍ ຈາກທີ່ແທ່ງຕົວເນີ້ຍເປັນແທ່ງທຽນທີ່ເຮົາວິເຄາະເພື່ອອອກອໍເດີ, ມັນມາປ່ຽນແທ່ງໃໝ່ປຸບ ມັນຈະເປັນແທ່ງທຽນທີ່ລໍຜົນ. ຊຶ່ງໃນການເທຣດໃນຕົວນີ້ເນາະ ເວົ້າອີກຢ່າງໜຶ່ງກໍຄືເປັນການເທຣດໃນ time frame 1 ນາທີ. ຊຶ່ງໃນ 1 ນາທີ ມັນຈະແບ່ງອອກເປັນສອງແທ່ງທຽນ ກໍຄືແທ່ງທຽນລະ 30 ວິເນາະ. ທຸກຄົນສັງເກດເບິ່ງແທ່ງທຽນ ນະ ປັດຈຸບັນນີ້ ແທ່ງທຽນຕົວນີ້ກໍຄືເປັນແທ່ງທຽນທີ່ເຮົາສາມາດທີ່ຈະກົດອອກອໍເດີໄດ້. ສັງເກດເບິ່ງລະຫວ່າງປຸ່ມຊື້ ແລະ ປຸ່ມຂາຍນີ້ ເຮົາສາມາດທີ່ຈະກົດອອກອໍເດີໄດ້ ຈົນກວ່າເວລາຂອງມັນຈະໝົດລົງ, ຈົນກວ່າເວລາແທ່ງຕົວນີ້ຈະປ່ຽນເປັນແທ່ງໃໝ່ ເຮົາຈະບໍ່ສາມາດກົດໄດ້. ຖ້າຫາກວ່າເຮົາຈະກົດ ຕ້ອງລໍໃນອໍເດີຕໍ່ໄປ ເຫັນບໍ່? ຄືແທ່ງຕົວນີ້ປຸບ ປ່ຽນໃໝ່ປຸບ ມັນຈະໄປເປັນແທ່ງໃໝ່. ແທ່ງຕົວນີ້ເນາະ ຈະເປັນແທ່ງທຽນທີ່ເຮົານັ້ນລໍຜົນໃນການອອກອໍເດີ ວ່າໃນການທີ່ເຮົາອອກອໍເດີໄປນັ້ນ ເຮົາວິເຄາະຖືກແລ້ວຫຼືບໍ່. ຖ້າວ່າເຮົາວິເຄາະຖືກ ເຮົາຈະໄດ້ຜົນຕອບແທນຢູ່ທີ່ 95 ເປີເຊັນຂອງຈຳນວນເງິນທີ່ເຮົາອອກໄປ. ຖ້າຫາກວ່າເຮົາວິເຄາະຜິດ ເຮົາກໍຈະຂາດທຶນນັ້ນເອງ. ມາ ດຽວຕຸ້ຍຈະມາເທຣດ ແລະ ກໍຈະມາອະທິບາຍເຖິງການເທຣດງ່າຍໆ. ໃຜທີ່ເບິ່ງຄລິບນີ້ຈົບເນາະ ອາດຈະເຂົ້າໃຈບໍ່ຫຼາຍກໍໜ້ອຍ ແລະ ສາມາດທີ່ຈະເທຣດເປັນ. ຕຸ້ຍຈະມາໃຫ້ທຸກຄົນເບິ່ງເນາະ ໃນເທັກນິກຕົວນີ້ຈະເປັນການເທຣດຕາມແຮງຊື້ແຮງຂາຍໃນແທ່ງທຽນເນາະ. ດຽວຕຸ້ຍຈະມາອະທິບາຍ ແລະ ກະພະຍາຍາມເຈາະເລິກລົງໄປ. ຊຶ່ງໃນການເທຣດຕາມແຮງຊື້ແຮງຂາຍໃນແທ່ງທຽນ ກະງ່າຍໆເນາະ ກໍລະນີຈັດໄປທີ່ຝັ່ງຊື້ເສຍກ່ອນ. ຖ້າຫາກວ່າໃນກໍລະນີແທ່ງຕົວໃດທີ່ມັນເປັນແທ່ງທຽນທີ່ປິດເຕັມ, ຍົກຕົວຢ່າງແທ່ງຕົວນີ້ເນາະ ເປັນແທ່ງຂຽວທີ່ມັນປິດເຕັມ, ໃຫ້ເຮົາຕາມຊື້ຂຶ້ນໄປເລີຍ ເພາະວ່າມັນບົ່ງບອກເຖິງວ່າໃນແທ່ງທຽນທີ່ມັນປິດເຕັມ ທີ່ມັນເປັນສີຂຽວແບບເນີ້ຍ ແຮງຊື້ທີ່ມັນເຂົ້າມາ ຖືວ່າເປັນແທ່ງທຽນທີ່ມີແຮງຊື້ເຂົ້າມາຫຼາຍ ໃຫ້ເຮົາຕາມຊື້ຂຶ້ນໄປເລີຍ ຕາມຊື້ຂຶ້ນໄປເລີຍເນາະ ເພາະມັນມີໂອກາດທີ່ກຣາຟມັນຈະຂຶ້ນໄປປິດຂຽວໃຫ້ເຮົາອີກໄດ້. ໃນກໍລະນີທີ່ແທ່ງທຽນທີ່ເຮົາວິເຄາະເພື່ອອອກອໍເດີ ມັນເປັນແທ່ງຂຽວທີ່ມັນປິດເຕັມ. ຖ້າເຮົາເປັນມືໃໝ່ ເຮົາເທຣດແບບງ່າຍໆໄປເລີຍ ເຮົາເທຣດແບບງ່າຍໆໄປເລີຍ ເຮົາບໍ່ຕ້ອງໃຊ້ເທັກນິກທີ່ມັນຊັບຊ້ອນ ເພາະວ່າເຮົາຍັງເປັນມືໃໝ່ ແນ່ນອນເຮົາອາດຈະບໍ່ທັນເຂົ້າໃຈອີ່ຫຍັງທີ່ມັນຫຼາຍ. ຄືແທ່ງຕົວນີ້ ເຮົາກໍຂາຍໄປອີກໜຶ່ງຄັ້ງ ເຫັນບໍ່? ຄືເວລາທີ່ເຮົາຈະເບິ່ງແທ່ງທຽນທີ່ມັນເປັນແຮງຂາຍ ເຮົາເບິ່ງຈາກ ຖ້າຫາກວ່າແທ່ງທີ່ມັນບໍ່ມີການຖິ້ມໄສ້ທຽນດ້ານເທິງແບບນີ້ ເຮົາກໍນັບຈາກແທ່ງທຽນເນາະ ຈາກທີ່ມັນເປັນສີແດງ ກອບໃຫຍ່ໆນີ້ ເປັນແທ່ງທຽນແດງໃຫຍ່ໆນີ້ ລົງມາຫາລາຄາປິດຂອງມັນ ລົງມາຫາກອບດ້ານລຸ່ມຂອງມັນນີ້ນະວ່າ ລະຫວ່າງໂຕແດງໆນີ້ ທີ່ເປັນກອບດ້ານເທິງລົງມາຫາກອບດ້ານລຸ່ມນີ້ ທຽບກັບໄສ້ທຽນທີ່ມັນມີການປະຕິເສດລາຄານີ້ ໂຕໃດມັນຍາວກວ່າກັນ? ຖ້າຫາກວ່າແທ່ງທຽນທີ່ເປັນສີແດງນີ້ ມັນຍາວກວ່າໄສ້ທຽນທີ່ມັນຖິ້ມໄສ້ນີ້ ນັ້ນສະແດງວ່າແຮງຂາຍມັນຫຼາຍກວ່າ ເຮົາກໍຕາມຂາຍ. ຄືໃນຈຸດນີ້ ຖ້າວ່າໃນກໍລະນີທີ່ມັນມີການຖິ້ມໄສ້ທຽນ ຄືໃນອໍເດີນີ້ ເຮົາຈະນັບຈາກໄສ້ທຽນນີ້ ເຮົາຈະນັບຈາກປາຍໄສ້ທຽນດ້ານເທິງນີ້ ລົງມາຫາແທ່ງທຽນໃນຈຸດນີ້ ທີ່ນັບວ່າເປັນແຮງຂາຍ ທີ່ນັບວ່າເປັນແຮງຂາຍ ກໍຖືວ່າເຮົາເບິ່ງໃນແທ່ງນີ້ເປັນແທ່ງທຽນທີ່ມັນມີແຮງຂາຍເຂົ້າມາ ເປັນແຮງຂາຍທີ່ເຂົ້າມາ ເຮົາຕາມຂາຍໄດ້ ກໍຄືເນາະ ເວົ້າງ່າຍໆ ດຽວຕຸ້ຍຈະອະທິບາຍໃຫ້ທຸກຄົນງ່າຍໆເລີຍ. ຖ້າຫາກວ່າແທ່ງທຽນແບບນີ້ເນາະ ຖ້າເຮົາຈະເບິ່ງແຮງຊື້ ຫຼື ແຮງຂາຍຂອງມັນໃນແທ່ງທຽນນະ ມັນຈະມີການຖິ້ມໄສ້ແນວເນາະ ຈະອະທິບາຍໃຫ້ທຸກຄົນເຂົ້າໃຈແບບງ່າຍໆເລີຍ. ຄືໃນແທ່ງໂຕນີ້ເນາະ ປຶບ ເຫັນບໍ່ ມັນມີການຖິ້ມໄສ້ທຽນທັງສອງຟາກແນ່. ເວລາທີ່ທຸກຄົນຈະເບິ່ງເນາະວ່າແທ່ງໂຕນີ້ມັນມີແຮງຊື້ ຫຼື ແຮງຂາຍເຂົ້າມາຫຼາຍກ່ອນກັນ ໃຫ້ທຸກຄົນນັບຈາກຈຸດນີ້ມາ ປາຍໄສ້ທຽນທີ່ມັນເປັນສີແດງຈາກດ້ານເທິງນີ້ນະ ລົງມາຫາເນື້ອທຽນທີ່ມັນເປັນຕົວລຸ່ມນີ້ ເຫັນບໍ່? ນັບໃນຈຸດນີ້ ແລ້ວມາສົມທຽບເບິ່ງກັບໄສ້ທຽນດ້ານລຸ່ມນີ້ວ່າ ຈາກໄສ້ທຽນດ້ານລຸ່ມນີ້ ຂຶ້ນມາຫາແທ່ງທຽນໃນຈຸດນີ້ ຂຶ້ນມາຫາກອບໄສ້ທຽນໃນຈຸດນີ້ ທີ່ເປັນແທ່ງທຽນສີແດງນີ້ ໂຕໃດມັນຍາວກວ່າກັນ? ໂຕໃດມັນຍາວກວ່າກັນ? ຖ້າຫາກວ່າຈາກປາຍໄສ້ທຽນດ້ານເທິງນີ້ລົງມາຫາແທ່ງທຽນທີ່ມັນເປັນກອບແທ່ງທຽນໂຕເນີ້ຍ ເປັນແທ່ງທຽນສີແດງໃຫຍ່ໆນີ້ນະ ໃນຈຸດນີ້ ຖ້າຫາກວ່າມັນຍາວກວ່າໄສ້ທຽນດ້ານລຸ່ມຂອງມັນ ກໍຄືແຮງຂາຍມັນຫຼາຍ ເຮົາຕາມຂາຍລົງມາໃນແທ່ງໂຕນັ້ນ. ແຕ່ຖ້າ ໂອເຄ ໄສ້ທຽນດ້ານລຸ່ມຂອງມັນຍາວກວ່າດ້ານເທິງໃນຈຸດນີ້ ກໍຖືວ່າແຮງຊື້ມັນຫຼາຍກວ່າກັນ ແຮງຊື້ມັນຫຼາຍກວ່າແຮງຂາຍ ໃຫ້ເຮົານັ້ນຕາມຊື້ຂຶ້ນໄປ ໃຫ້ເຮົານັ້ນຕາມຊື້ຂຶ້ນໄປ. ຄືໃນກໍລະນີທີ່ມັນເປັນແທ່ງຂຽວຄືກັນ ໃນກໍລະນີທີ່ມັນເປັນແທ່ງຂຽວຄືກັນ ດຽວຕຸ້ຍຈະຫາໃຫ້ທຸກຄົນເບິ່ງເນາະ ເອົາໂຕທີ່ມັນມີການຖິ້ມໄສ້ທັງສອງຟາກ ທຸກຄົນຈຶ່ງຈະໄດ້ເຂົ້າໃຈແດ່. ຄືໃນແທ່ງໂຕນີ້ເຫັນບໍ່? ໃນແທ່ງສີຂຽວໂຕນີ້ ໃນແທ່ງສີຂຽວໂຕນີ້ ເຫັນບໍ່? ມັນຈະມີການຖິ້ມໄສ້ທັງສອງຟາກ. ໃນກໍລະນີທີ່ເຮົາຈະເບິ່ງແທ່ງທຽນທີ່ມັນມີແຮງຊື້ເຂົ້າມາ ກໍຄືເຮົາຈະນັບຈາກດ້ານລຸ່ມນີ້ຂຶ້ນໄປ ເຮົາຈະນັບຈາກປາຍໄສ້ທຽນດ້ານລຸ່ມນີ້ ເຫັນບໍ່? ເຮົາຈະນັບຈາກປາຍໄສ້ທຽນດ້ານລຸ່ມນີ້ປຶບ ດຽວຕຸ້ຍຈະລົບເນາະ ເຮົາຈະນັບຈາກປາຍໄສ້ທຽນດ້ານລຸ່ມນີ້ປຶບ ຂຶ້ນມາຫາໂຕແທ່ງທຽນສີຂຽວທີ່ມັນຢູ່ດ້ານເທິງນີ້ປຶບ ຂຶ້ນມາຫາໃນຈຸດນີ້ ແລ້ວເຮົາຈະນັບຈາກປາຍໄສ້ທຽນດ້ານເທິງນີ້ ປາຍໄສ້ທຽນດ້ານເທິງນີ້ປຶບ ລົງມາຫາໂຕທີ່ມັນເປັນສີຂຽວ ໂຕທີ່ມັນສິ້ນສຸດຢູ່ໃນຈຸດນີ້ ເຫັນບໍ່? ຈະນັບຈາກຈຸດນີ້. ຖ້າຫາກວ່າລະຫວ່າງປາຍໄສ້ທຽນດ້ານລຸ່ມນີ້ ປາຍໄສ້ທຽນດ້ານລຸ່ມໃນຈຸດນີ້ ຂຶ້ນມາຫາໂຕທີ່ເປັນສີຂຽວດ້ານເທິງນີ້ ເປັນແທ່ງທຽນໃຫຍ່ໆເນີ້ຍ ຈຸດນີ້ ມັນຍາວກວ່າໄສ້ທຽນດ້ານເທິງນີ້ ເຮົາຕາມຊື້ ເຮົາຕາມຊື້ ເພາະວ່າແຮງຊື້ທີ່ມັນເຂົ້າມາໃນແທ່ງທຽນເນີ້ຍ ມັນຫຼາຍກວ່າແຮງຂາຍ. ແຕ່ຖ້າວ່າເມື່ອໃດທີ່ໄສ້ທຽນດ້ານເທິງນີ້ມັນຍາວກວ່າໃນດ້ານລຸ່ມນີ້ ຈາກແທ່ງທຽນໃນຈຸດນີ້ລົງມາຫາປາຍໄສ້ທຽນຂອງມັນ ຖ້າວ່າປາຍໄສ້ທຽນດ້ານເທິງມັນຍາວກວ່າດ້ານລຸ່ມ ເຮົານັ້ນຕາມຂາຍ. ສ່ວນລາຍລະອຽດກ່ຽວກັບແທ່ງທຽນເພີ່ມເຕີມ ຕຸ້ຍຈະມີສອນໃນທີມງານຂອງຕຸ້ຍນະ. ແນ່ນອນວ່າຖ້າວ່າທຸກຄົນໄດ້ຮຽນກ່ຽວກັບພື້ນຖານແທ່ງທຽນເຫຼົ່ານີ້ໄປ ທຸກຄົນຈະເທຣດງ່າຍຂຶ້ນ ແລະ ເຂົ້າໃຈງ່າຍຂຶ້ນ. ແຕ່ໃນທີ່ນີ້ຕຸ້ຍຈະມາອະທິບາຍຄ່າວໆ ສ່ວນລາຍລະອຽດເຈາະເລິກອີ່ຫຍັງຕ່າງໆ ຕຸ້ຍຈະມີສອນໃນທີມງານຂອງຕຸ້ຍເນາະ ໃນກຸ່ມໃນອາຄາເດມີຂອງຕຸ້ຍ ທີ່ຕຸ້ຍເປັນຄົນດູແລ ທີ່ຕຸ້ຍເປັນຄົນໃຫ້ຄຳແນະນຳ ໃຫ້ຄຳປຶກສາຢູ່ ນະຕອນນີ້ເນາະ. ເຊິ່ງດຽວຕຸ້ຍຈະມາເທຣດໃຫ້ທຸກຄົນເບິ່ງຄ່າວໆ ເບິ່ງຄ່າວໆວ່າ ໃນເທັກນິກໂຕນີ້ມັນຕອບໂຈດ ມັນສາມາດທີ່ຈະທຳກຳໄລໄດ້ຈິງບໍ່? ອັນນີ້ເນາະ ຕຸ້ຍ ຕຸ້ຍເຊື່ອວ່າຖ້າວ່າຄົນທີ່ນຳໃຊ້ເປັນ, ສັງເກດແທ່ງທຽນເປັນນີ້ ເຊື່ອວ່າສາມາດທີ່ຈະນຳໃຊ້ ແລະ ເທຣດເກັງກຳໄລຈາກຕະຫຼາດໄດ້ ບໍ່ຫຼາຍກໍໜ້ອຍ ຖ້າຫາກວ່າທຸກຄົນນຳໃຊ້ມັນເປັນນະ, ຖ້າວ່າທຸກຄົນນຳໃຊ້ມັນເປັນເນາະ. ເຊິ່ງໃນມື້ນີ້ຕຸ້ຍກະເທຣດມາແລ້ວເນາະ, ຕຸ້ຍກະເທຣດມາແລ້ວ. ຖາມວ່າຕຸ້ຍໄດ້ກຳໄລບໍ່? ຕຸ້ຍກະໄດ້ກຳໄລມາຢູ່ໜ້ອຍໜຶ່ງ. ຖາມວ່ານີ້ເລີຍຈະເປັນປະຫວັດໃນການເທຣດເນາະ, ໄດ້ກຳໄລມາຢູ່ 100 ປາຍ. ຢ່າລືມເນາະ ສຳລັບໃຜທີ່ຢາກສຶກສາຮຽນຮູ້ເຈາະເລິກກ່ຽວກັບແທ່ງທຽນເພີ່ມເຕີມເນາະ, ຢ່າລືມ ດຽວຕຸ້ຍຈະມາແຈ້ງຊ່ອງທາງທີ່ເຮົາຈະເຂົ້າໄປສຶກສາຮຽນຮູ້ເພີ່ມເຕີມກ່ຽວກັບແທ່ງທຽນໄດ້. ຢ່າລືມກົດຕິດຕາມຊ່ອງຂອງຕຸ້ຍໄວ້, ດຽວຕຸ້ຍຈະມາແຈ້ງໃນພາຍຫຼັງ.